ທອດໂກເກຕັດພີ່ນ້ອງ ທີ່ເຮັດດ້ວຍນົມ ແລະ ຂາໝູ. ນີ້ແບບນີ້ເລີຍ. ມື້ນີ້ຊື້ແບບສຳເລັດຮູບມາ ເພາະວ່າບໍ່ມີເວລາເຮັດພີ່ນ້ອງ. ເຮັດດ້ວຍນົມເດີ, ຂ້າງໃນຈະເປັນຂາໝູ, ຂາໝູລົມຄວັນຫັ້ນນະ. ຖ້າຫາກວ່າຜູ້ໃດເຄີຍກິນກໍຊິຮູ້ລົດຊາດເນາະວ່າເປັນແບບໃດວ່າຊັ້ນຊະ. ມື້ນີ້ກະຊື້ມາຈາກຫ້າງພີ່ນ້ອງ, ບໍ່ມີເວລາເຮັດ ກະຊື້ເອົານີ້ແຫຼະເນາະ. ເພາະວ່າຫຍັງ ຕ້ອງເຮັດນີ້ຕ້ອງໃຊ້ເວລາຫຼາຍພີ່ນ້ອງເອີຍ, ບໍ່ຄ່ອຍມີເວລາປານໃດວ່າຊັ້ນຊະ. ກະເລີຍຊື້ແບບສຳເລັດຮູບມາເອົາ ເພາະວ່າມື້ໃດກໍເຮັດງານເຮັດການພີ່ນ້ອງ. ຖ້າຫາກວ່າຍ່າບໍ່ເຮັດໃຫ້ກິນນີ້ກໍຄືຊິບໍ່ໄດ້ກິນເດ້, ແຕ່ວ່າຍ່າເຮັດນີ້ດັບເບິນແຊບເລີຍ. ເລື່ອງໂກເກຕັດນີ້ຍ່າເຮັດແຊບໆ ພີ່ນ້ອງ. ແຕ່ວ່າມື້ນີ້ກໍຊື້ແບບສຳເລັດຮູບມາ, ມັນຈະມີຂ້າງໃນເນາະ, ຂ້າງໃນຈະມີປາ ມີລີ້ນງົວ ແລ້ວກໍມີໄຂ່. ແຕ່ວ່າມື້ນີ້ແບບວ່າ ມື້ນີ້ຫັ້ນຊື້ມາສອງແບບ, ຊື້ແບບນີ້ ຂ້າງໃນມັນຈະເປັນຂາໝູ ເຫັນບໍ່? ແລ້ວກໍເປັນອີກແບບໜຶ່ງ ພີ່ນ້ອງ ຈະມາໃຫ້ເບິ່ງ ເປັນເນື້ອປາ. ເຫັນບໍ່? ຖົງນີ້ຈະເປັນເນື້ອປາເດີນີ້ເດີ ເປສກາໂດ ເປັນປາ ພີ່ນ້ອງ ຄັນບໍ່ຮູ້ວ່າປາຫຍັງ ສາມາດອົບກໍໄດ້ ທອດກໍໄດ້ ອົບໃສ່ອັນນີ້ກໍໄດ້ ພີ່ນ້ອງ ເຫັນບໍ່? ມື້ນີ້ກໍຊື້ແບບສຳເລັດຮູບມາ ມັນບໍ່ມີເວລາເນາະ ກໍເລີຍຊື້ແບບນີ້ມາເອົາວ່າຊັ້ນຊະ. ເຫັນບໍ່ພີ່ນ້ອງ? ຂ້າງໃນຈະເປັນເນື້ອໝູ, ແຕ່ຖ້າຫາກວ່າໃສ່ໄຂ່ເນາະ, ໃສ່ໄຂ່ຂ້າງໃນກໍຈະເປັນໄຂ່ ຫຼືວ່າຂ້າງໃນກໍຈະເປັນປາ. ແຕ່ວ່າອັນນີ້ຂ້າງໃນເປັນເນື້ອໝູ, ຫັ່ນເປັນຕ່ອນນ້ອຍໆ ນ້ອຍໆ ເຈ້. ໂອ້ຍ ອັນນີ້ກໍຢາກເຂົ້າກ້ອງນຳ. ສະບາຍດີ ສະບາຍດີ ໂອໂຊ ເອົາໄວ້ສະບາຍດີ. ຢາກຖ່າຍວິດີໂອຜູ້ດຽວເນາະ, ດຽວແມ່ເອົາໃຫ້ຖ່າຍ. ຢາກຖ່າຍວິດີໂອ.